Hi everyone ສະບາຍດີທຸກໆຄົນ. ໃນບົດຮຽນນີ້ ຄູຕຸ້ຍຊິພາມາຮຽນຮູ້ກ່ຽວກັບສັດຈຳພວກມີປີກ. ກ່ອນອື່ນໝົດ ຄູຕຸ້ຍຊິອະທິບາຍສີຂອງຕົວໜັງສືກ່ອນ. ສີດຳແມ່ນສັບພາສາອັງກິດ, ສີແດງແມ່ນສຽງໂຟເນຕິກ ຫຼື ສຽງ IPA, ສີຟ້າແມ່ນສຽງທຽບອ່ານພາສາລາວ, ບໍ່ແມ່ນວ່າມັນຈະຖືກ 100% ຢູ່ນີ້ນະ. ສ່ວນສີຂຽວແມ່ນຄຳແປພາສາລາວ. ໄປອ່ານພ້ອມກັນເລີຍ. Birds birds ສັດຈຳພວກມີປີກ. ອີກອັນໜຶ່ງ ຄູຕຸ້ຍຊິອະທິບາຍໃຫ້ ນັ້ນກໍຄື ສັບພາສາອັງກິດທີ່ມີສອງພະຍາງຂຶ້ນໄປ ມັນຊິມີຂີດສີແດງຢູ່ທາງໜ້າຂອງພະຍາງທີ່ລົງສຽງໜັກ. ຖ້າມີຂີດສີແດງ ແມ່ນໃຫ້ອ່ານອອກສຽງດັງ ຫຼືວ່າສຽງໜັກຢູ່ພະຍາງທີ່ມີຂີດຫັ້ນ ເຊັ່ນວ່າ penguin penguin ນົກເພັນກວິນ ນົກເພັນກວິນ. Rooster rooster ໄກ່ຜູ້ ໄກ່ຜູ້. Parrot parrot ນົກແກ້ວ ນົກແກ້ວ. Crow crow ກາ ກາ. Dove dove ນົກເຂົາ ນົກເຂົາ. Pelican pelican ນົກປາກໃຫຍ່ ນົກປາກໃຫຍ່. Woodpecker woodpecker ນົກໄສ ນົກໄສ. Peacock peacock ນົກຍູງຜູ້ ນົກຍູງຜູ້. Toucan toucan ນົກປາກໃຫຍ່ ນົກປາກໃຫຍ່. Kite bird kite bird ນົກແຫຼວ ນົກແຫຼວ. Quail quail ນົກກະທາ ນົກຂຸມ ນົກກະທາ ນົກຂຸມ. Vulture vulture ນົກແຮ້ງ ນົກແຮ້ງ. Turkey turkey ໄກ່ງວງ ໄກ່ງວງ. Nightingale nightingale ນົກນ້ອຍຮ້ອງມ່ວນ ນົກນ້ອຍຮ້ອງມ່ວນ. Cuckoo cuckoo ນົກເຂົາ ນົກເຂົາ. Hen hen ໄກ່ແມ່ ໄກ່ແມ່. Crane crane ນົກຢາງ ນົກຢາງ. Pigeon pigeon ນົກກາງແກ ນົກກາງແກ. Flamingo flamingo ນົກຂາຍາວ ຄໍຍາວ ນົກຂາຍາວ ຄໍຍາວ. Eagle eagle ນົກອິນຊີ ນົກ ອິນຊີ, duck, duck ເປັດແມ່, ເປັດແມ່, owl, owl ນົກເຄົ້າ, ນົກເຄົ້າ, ostrich, ostrich ນົກກະຈອກເທດ, ນົກກະຈອກເທດ, robin, robin ນົກໂຣບິນ, ນົກໂຣບິນ, swan, swan ນົກຫົງ, ນົກຫົງ, sparrow, sparrow ນົກຈອກ, ນົກຈອກ. ຖ້າວ່າຄລິບວິດີໂອນີ້ຫາກເປັນປະໂຫຍດແກ່ຜູ້ທີ່ຍັງບໍ່ທັນມີພື້ນຖານໃນການຮຽນມາກ່ອນ, ກະລຸນາກົດໄລ້, ກົດແຊ, ກົດກະດິ່ງ ແລະ ກົດ Subscribe ເພື່ອຕິດຕາມບົດຮຽນດີໆຈາກຄູຕຸ້ຍ ແລະ ເປັນກຳລັງໃຈໃຫ້ຄູຕຸ້ຍສ້າງຄລິບວິດີໂອບົດຮຽນຕໍ່ໆໄປ. Thank you very much. ຂອບໃຈຫຼາຍໆ.